ຮັລໂຫຼທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ກໍມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າພີ່ນ້ອງ. ມື້ນີ້ຊິມາຕຳໝາກຫຸ່ງກິນເນາະ. ມື້ນີ້ຊິຕຳໝາກຫຸ່ງກິນກັບອັນລວກກຸ້ງ ແຕ່ວ່າກຸ້ງນີ້ໃຫ້ນ້ອງລວກແລ້ວ ດຽວຊິມາອັນຂູດໝາກຫຸ່ງກ່ອນ. ເບິ່ງໝາກຫຸ່ງກະໜ່ວຍງາມໆ ພີ່ນ້ອງ ປອກມາແລ້ວ ເພາະວ່າເຮົາໃຊ້ອັນນີ້ປອກ ບໍ່ໄດ້ໃຊ້ມີດປອກມາເລີຍ ປອກງ່າຍ. ປອກໝາກຫຸ່ງນີ້ກະ ຜູ້ໃດມັກຕ້ອນແບບຍຳເອົາກະຍຳເອົາພີ່ນ້ອງ ແຕ່ວ່າໜູວ່າຕ້ອນແບບນີ້ມັນກະແຊບຄືກັນ ແລ້ວມັນກະງ່າຍນຳ. ມື້ນີ້ກະຊິລະຜົມໄດ້ພີ່ນ້ອງ ເພາະວ່າອາກາດບໍ່ຮ້ອນ. ເຊາະເອົາແບບນີ້ຊະພີ່ນ້ອງ ມັນຈະງ່າຍ. ຝົນຕົກໄດ໋ນີ້ນະພີ່ນ້ອງ ຝົນຕົກ ຝົນຕົກຍາມແລງ ຝົນຕົກຊ້ຳຍາມແລງ. ທ້າວ ບັດໂຕະຊິເອົາຜັກມາແລ້ວ ເອົາອັນນ້ຳຕານມານຳແດ່ ເອື້ອຍລືມເອົານ້ຳຕານມາ. ລວກແປັບດຽວໄດ້ ລວກແປັບດຽວບໍ? ເອີ ມັນຊິສຸກເນາະ ໄດ້ຢູ່. ນີ້ພີ່ນ້ອງ ໃຫ້ນ້ອງລວກກຸ້ງໃຫ້ໄດ້ຢູ່. ມື້ນີ້ໄປໄດ້ກຸ້ງຢູ່ຕະຫຼາດມາ ສົດໆ ພີ່ນ້ອງເບິ່ງ. ມື້ນີ້ກໍຊິຕຳກິນກັບນ້ອງຊາຍຄືເກົ່າ. ເພິ່ນອັນ ຍັງບໍ່ທັນໄດ້ເຂົ້າໂຮງຮຽນເນາະ ບໍ່ແນ່ໃຈວ່າວັນທີເທົ່າໃດເຂົ້າໂຮງຮຽນ. ຊ່ວງນີ້ກໍຊິມີເພິ່ນຊ່ອຍຢູ່ເຮືອນ. ແປກຕາບໍ່ພີ່ນ້ອງ ມື້ນີ້ລະຜົມ ປົກກະຕິບໍ່ຄ່ອຍລະຜົມ ເພາະວ່າເປັນອັນຜູ້ຍິງທີ່ວ່າຮູ້ສຶກວ່າມັກມົນມັດຜົມ ເວລາລະຫັ້ນນະ. ບາງທີແບບອາກາດຮ້ອນໜ້ອຍໜຶ່ງກໍຄືລະບໍ່ໄດ້ເລີຍ. ຕິດໜ້ອຍໜຶ່ງພີ່ນ້ອງ. ໃນໜ້ອຍດຽວໜຶ່ງ. ພໍດີຕຳໝາກຫຸ່ງກິນເຂົ້າແລງເລີຍພີ່ນ້ອງ. ຕອນນີ້ 5 ໂມງປາຍແລ້ວ. ປ້າ ໄດ້ຫຼາຍເຕີບແລ້ວພີ່ນ້ອງ ພໍແລ້ວ. ມື້ນີ້ກໍຊິໃສ່ປາແດກອັນນີ້ຄືເກົ່າ. ປາແດກກະພໍດີເບິດ. ຝົນຕົກແບບນີ້ນະພີ່ນ້ອງ ດຽວໄຂ່ມົດແດງກະຕຶງເນາະ ໜໍ່ໄມ້ກະອອກຫຼາຍ. ຝົນຕົກແລ້ວບໍ່ຍາກ ຝົນຕົກແລ້ວບໍ່ອຶດແນວກິນ. ເປີດຮ້ານສົ້ມຕຳອີກແລ້ວ. ນີ້ພີ່ນ້ອງ ຕຳໝາກຫຸ່ງນະ ບໍ່ວ່າຕຳຫຍັງກະຢ່າ ໜູຄິດວ່າໃສ່ໝາກພິກອັນນີ້ມັນຈະແຊບ. ແຕ່ຖ້າເຮົາມີພິກຫາວໃສ່ອີກກະແຊບຄືກັນ ແບບໃສ່ຕຳປະສົມນຳກັນເນາະ ຮູ້ສຶກວ່າມັນຈະແຊບ ເພາະວ່າມັນເພີ່ມສີສັນ ເພາະວ່າມັນສີແດງເດ້ພີ່ນ້ອງ ໝາກພິກອັນນີ້. ອຸ້ຍ ພີ່ນ້ອງ ນ້ຳຕານ. ຕຳນີ້ຊິມັກອອກຫວານໆໜ້ອຍໜຶ່ງພີ່ນ້ອງ ມັນຈຶ່ງແຊບ. ໝາກເລັ່ນນີ້ກໍຂາດບໍ່ໄດ້ເດີ້ພີ່ນ້ອງ. ຂາດໄດ້ຢູ່ເນາະ ແຕ່ຂາດໝາກນາວບໍ່ໄດ້. ໝາກນາວນີ້ຮູ້ສຶກວ່ານ້ຳມັນຊິຫຼາຍໆ ມັນເປັນໝາກນາວ ເບິ່ງແດ່ຜູ້ນ້ຳ. ຂ້າງບ້ານເພິ່ນຍັງກິນເບຍຢູ່ພີ່ນ້ອງ. ມື້ນີ້ບໍ່ມີກະປິໃສ່. ຖ້າເປັນຕຳໝາກຫຸ່ງນີ້ ກິນກັບເຂົ້າໄດ້ຢູ່ພີ່ນ້ອງ, ແຕ່ຖ້າເປັນຕຳເຂົ້າປຸ້ນນີ້ ຮູ້ສຶກວ່າມັນຢາກຄືແບບມັນເປັນແປ້ງຫັ້ນນະ ກິນກັບເຂົ້າບໍ່ໄດ້. ຖ້າເປັນຕຳຫຸ່ງນີ້ ກິນກັບເຂົ້ານີ້ມັກຢູ່. ປາ ສີແດງຄັກຂະໜາດ. ພໍແລ້ວພີ່ນ້ອງ ຮູ້ສຶກວ່າໂອເຄແລ້ວເດ້ ບໍ່ເຜັດແຮງ ເພາະວ່າຕຳກິນຕອນແລງ ດຽວຊິເຈັບທ້ອງ ແລ້ວກໍບໍ່ເຮັດສົ້ມແຮງອີກເນາະ ເພາະວ່າດຽວຊິທ້ອງເສຍຈູດໆມື້ແລງ. ໃສ່ກະໂຕກນີ້ເລີຍພີ່ນ້ອງ. ຕຳໃສ່ໝາກພິກອັນນີ້ນະ ມັນສີແດງຊື່ໆ ແຕ່ວ່າມັນບໍ່ເຜັດ. ຖ້າເຮົາໄປໃສ່ອັນໝາກພິກຫ້າວນັ້ນນະ ບອກເລີຍວ່າເຜັດ. ນີ້ພີ່ນ້ອງເຫັນຢູ່ບໍ່? ນີ້ ໜ້າຕາກໍຊິປະມານນີ້ພີ່ນ້ອງ. ດຽວເຮົາຊິຈັດຜັກໃສ່ກ່ອນ. ຜັກເຮົາກໍເບິ່ງ ກິນຕຳຕ້ອງຜັກຫຼາຍໆ ພີ່ນ້ອງ. ເຄ່ຍອອກມາກ່ອນເດີ. ມື້ນີ້ມີຜັກອັນນີ້ນຳ ຜັກຄະພີ່ນ້ອງ. ຜັກຄະ ຫຼືວ່າຝັ່ງໄທເພິ່ນເອີ້ນວ່າ ຊະອົມບໍ່ພີ່ນ້ອງ. ນ້ຳເພິ່ນ ກຸ້ງມື້ນີ້ກໍໂຕໃຫຍ່ໆ ສົດໆ ຄັກ. ຈັດເພື່ອຄວາມສວຍງາມ ມັນຈຶ່ງ ເວລາກິນເຂົ້າ ຫຼືກິນເຂົ້າແຊບພີ່ນ້ອງ. ແລ້ວ ແລ້ວທຸກຄົນ ນີ້ ຜັກ ແລ້ວກໍມີກຸ້ງ. ມື້ນີ້ອາຫານແຊບອີກແລ້ວ ມີຜັກຄະນຳ. ປະ ບັດນີ້ດຽວຊິມາກິນ ດຽວຖ້າໃຫ້ນ້ອງເພິ່ນເອົາເຂົ້າມາກ່ອນ ຮູ້ສຶກວ່າເຂົ້າຍັງບໍ່ສຸກ. ມາພີ່ນ້ອງ ເມື່ອກີ້ນີ້ຖາມນ້ອງ ເພິ່ນວ່າໃຫ້ກິນກ່ອນໂລດເນາະ. ຈັກເພິ່ນຍ່າງໄປໃສ ມາດຽວຊິຊີມໃຫ້ພີ່ນ້ອງເບິ່ງ ດຽວກ່ອນມັນຈະຄ່ຳ. ຜັກອັນນີ້ນີ້ນະ ຜັກຄານີ້ນະ ເໝັນແຕ່ແຊບ. ກຸ້ງມື້ນີ້ກໍໂຕໃສໆ ພີ່ນ້ອງເບິ່ງ ໃຫ້ນ້ອງລວກແບບບໍ່ສຸກຫຼາຍ. ມາເດີພີ່ນ້ອງ ຝັ່ງໄທ ຝັ່ງລາວ ແລະ ຕ່າງປະເທດ ມາກິນເຂົ້ານຳກັນ. ຖ້າໃຫ້ງົດຕຳບັກຫຸ່ງຈັກເດືອນໜຶ່ງນີ້ ຄືແບບ ຄືຊິນອກເລີຍ ຄືຊິເສັດເລີຍ. ຄຳໃຫຍ່ໆ. ມາພີ່ນ້ອງ ກຸ້ງ ຄຳໃຫຍ່ໆເລີຍ. ຄຳດຽວ. ຫວານແຮງ. ເຮົາໃສ່ແບບນີ້. ກຸ້ງນີ້ກະກິໂລໜຶ່ງກະ 220,000 ກີບພີ່ນ້ອງ ຖ້າເປັນເງິນບາດປະມານເກືອບ 300 ບາດ ກິໂລໜຶ່ງ ແຕ່ວ່າສົດແຮງ. ຄຳນີ້ບໍ່ເບິດ. ມາ ຄຳໃຫຍ່ພີ່ນ້ອງ. ແຊບສົມຢາກ. ເອົາພີ່ນ້ອງ ດຽວສຳລັບຄລິບນີ້ກະຊິຂໍຕົວໄປກິນກ່ອນເນາະ ຕອນນີ້ເລີ່ມມືດແລ້ວ ດຽວຊິເຂົ້າໄປກິນໃນເຮືອນ. ສຳລັບຜູ້ໃດທີ່ວ່າມັກຄລິບແບບນີ້ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ແລະກະຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ເອົາ ສຳລັບຄລິບນີ້ໜູຂໍຕົວໄປກິນຕໍ່ກ່ອນເດີຈ້າ. ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງ.